ພໍປີ້ງ ພໍແຈ່ວພີ່ນ້ອງ. ໂອ້ ໃຫຍ່ ໂຕໃຫຍ່ເຕີບເນາະ ພໍດີ ດີປີ້ງ. ບາດນີ້ນ້ຳມັນຂຶ້ນເທິງ ເອີ ຊິສະບາຍ ຍ່າງຂຶ້ນມາຄາວດຽວ. ໂດຍ ກາບສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມພີ່ນ້ອງ. ມາມື້ນີ້ກະມາເປີດຄລິບຢູ່ທາງທົ່ງນາພີ້ແຫຼະພີ່ນ້ອງ ຢູ່ເຕົາຖ່ານຄືເກົ່າ ມື້ນີ້ກະໄດ້ມາເຜົາຖ່ານຄືເກົ່າ. ພໍດີຍ່າງລົງມາຫາຂີ້ກະເດືອນໄຕ່ນະພີ່ນ້ອງ ໄສ້ເດືອນນະ ແບບມັນໄຕ່ຍາມເຊົ້ານະ ເພາະວ່າແຖວນີ້ມັນຊິເຄີຍມີຂີ້ເດືອນ ເຄີຍລົງມາຂຸດຢູ່ແຖວນີ້ ຂຸດຂຶ້ນໄປໃສ່ຢູ່ທົ່ງນາບ່ອນຜັກຂະແຍງພີ້ແຫຼະພີ່ນ້ອງເອີຍ ບ່ອນກ້ານຂຽດພີ້. ແຕ່ວ່າຮອດບໍ່ມີໂຕໄຕ່ຊ້ຳ ຄືຊິແມ່ນມັນໄຕ່ຂຶ້ນໄປທາງອື່ນເບິດແລ້ວ ມັນແຫ້ງເບິດແລ້ວ ມັນດິນແຫ້ງເບິດແລ້ວ ມັນກະອຶດແດ່ຂີ້ເດືອນ ວ່າຊິເອົາໄປເສຍເບັດຢູ່ໜອງຫັ້ນແຫຼະ ແຕ່ວ່າມາຫາກະບໍ່ມີ. ປົກກະຕິນີ້ຍາມໜາວແບບນີ້ມັນຊິໄຕ່ຍາມເຊົ້າ ແຕ່ວ່າມັນບໍ່ມີ ຍາມເຊົ້າແບບນີ້ຂີ້ເດືອນຊິໄຕ່ ໄຕ່ຂຶ້ນມາເລືອນ້ຳໝອກຍ້າຍບ່ອນ. ແຕ່ມື້ນີ້ບໍ່ມີຈັກໂຕ ເພາະວ່າມາກ້ານຊ່ວງກ່ອນໆມານະ ເຫັນມັນໄຕ່ຢູ່ກາງຄືນກະໄດ້ ຍ່າງມາຕອນເຊົ້າກະໄຕ່ຢູ່ ແຕ່ວ່າມາບາດນີ້ມັນແຫ້ງແຮງແລ້ວ ມັນກະເລີຍບໍ່ມີ ອຶດ ເດືອນຊິສຽບເບັດກະ. ບັນຍາກາດຍາມເຊົ້າພີ່ນ້ອງເອີຍ. ພໍດີມື້ຄືນນີ້ກະໃສ່ເບັດໄວ້ປະມານຫ້າຫົກຫຼັງແຫຼະ ລຸກຂຶ້ນມາເບິ່ງເຕົາຖ່ານສອງສາມເທື່ອ ກະລຸກຂຶ້ນມາກະຢາມຄູ່ເທື່ອ ກະໄດ້ປາຢູ່ປະມານສາມສີ່ໂຕນີ້ແຫຼະ ເອົາຂຽດສຽບໄວ້ ຂຽດຈະນາ ຂຽດອີໂມ້ແຫຼະພີ່ນ້ອງ ແລ້ວກະຂຽດຂາຄຳນຳ. ເລີຍຍ່າງລົງມາຫາວ່າມັນຊິມີບໍ່ຂີ້ກະເດືອນ ເອົາໄວ້ໄປໃສ່ຕອນແລງນະ ແຕ່ວ່າບໍ່ມີຊ້ຳ ຊິໄປຫາທາງໃດ ຂີ້ສະດັກກະບໍ່ມີແລ້ວ ມັນນ້ຳລິບເບິດແລ້ວ ນ້ຳລົງມາແຕ່ເທິງໃນໜອງ ຂີ້ສະດັກແຖວຂ້າງໜອງກະໄດ້ ໜອງນ້ຳຂຶ້ນແຮງໆ ແລ້ວມັນຖ້ວມເບິດ. ບັນຍາກາດຍາມເຊົ້າພີ່ນ້ອງ ໄດ້ຍິນແຕ່ສຽງປາກເລີເພິ່ນ ບ້ານນັ້ນບ້ານນີ້ ຕອນເຊົ້າໆນີ້ປະກາດ. ນ້ຳໝອກກະຊິລົງໆຈັກໜ້ອຍ ມາເລາະປ່າເລາະດົງແຕ່ເຊົ້າເລີຍພີ່ນ້ອງເອີຍ. ແຕ່ກະຊິມີນ້ຳເນາະແຖວນີ້ ນ້ຳໄຫຼລົງມາເກັບຜັກກະແຍງຢູ່. ມາຫາຂີ້ກະເດືອນກະບໍ່ມີ ມີແຕ່ຊິພາພີ່ນ້ອງຂຶ້ນໄປເບິ່ງປາມາໃສ່ຄືນນີ້ແດ່ ແລ້ວກະໄປເບິ່ງເຕົາຖ່ານແດ່ເນາະ ຈັກລຸບໍ່ລຸ. ຕື່ນມາກະຍ່າງລົງມາລຸ່ມເລີຍ ແນມໄປຄືຄວັນໆຢູ່ ກະບໍ່ໄດ້ເຂົ້າໄປເບິ່ງ. ຍັງມາຫາແນວສຽບເບັດກ່ອນ ພັດບໍ່ມີຊ້ຳ. ມາແຖວນີ້ຊິເປັນຂຶ້ນມາຄັນໜອງພີ່ນ້ອງ ເພາະວ່າມັນມີທາງລົດໄຖທ່ຽວ ທາງລັດລົງໄປໃສ່ຫັ້ນ. ມາຫາຜັກຂະແຍງກະຂີ່ລົດລົງມາຢູ່ທາງນີ້. ທາງນີ້ຊິເປັນໜອງ ນ້ຳລິບເບິດ. ໃສ່ເບັດໄວ້ທາງພຸ້ນລະ ມັນຊິມີນ້ຳ ຮ່ອງນ້ຳ ໂຕນຈາກໜອງໂຕເທິງພຸ້ນລົງມາ. ໄດ້ປາຢູ່ໂຕໜຶ່ງ ແລ້ວກະໂຕເທິງພ້ອມ ລວມກັນກະປະມານສາມສີ່ໂຕ ດີກວ່າບໍ່ໃສ່ນະ ພໍໄດ້ກິນ. ບັນຍາກາດຍາມເຊົ້າໆ ພີ່ນ້ອງ ໜ້າກະທັນໄດ້ສວຍ ຍັງໜາວຢູ່ນະ ຍັງຕ້ອງນ້ຳບໍ່ທັນໄດ້. ມີແຕ່ຊິລົງຕັກນ້ຳໃນໜອງລະ ພໍໄປຫົດຖ່ານ ພໍມັນບໍ່ລຸ. ບັນຍາກາດທາງເຕົາຖ່ານພີ່ນ້ອງ ທາງນັ້ນເພິ່ນເຜົາຖ່ານ ເຕົາຖ່ານເຂົາອ້າຍສຸກທາງນັ້ນ. ທາງລູກເອື້ອຍສາມ ຫາເລາະຕຶກວຽດແຕ່ເຊົ້າ ອັນນີ້ກໍໄດ້ ຢູ່ໃກ້ໜອງ. ປາດໂທ້ ໃສ່ເບັດໄວ້ທາງພຸ້ນແຫຼະ ທາງເຕົາຖ່ານໜອງທົ່ງລົງ ກະຖືກຢູ່ປາຄໍ່ກໍໄດ້. ເພິ່ນໃສ່ມື້ກ່ອນຫາມັນບໍ່ຖືກນະ ມາເກັ່ງລາວໄປໃສ່ລອງເບິ່ງບໍ່ຖືກຊ້ຳ. ພຸ້ນ ແປະແອນນາກໍກອງຖ່ານຢູ່ພາກນະພຸ້ນ. ຍ່າງໄປເບິ່ງເຮືອນແອນນາກອງຖ່ານກ່ອນຈັກໜ້ອຍ ລັກກອງ ວ່າຊິຂຶ້ນໄປເບິ່ງຂອງພຸ້ນເຈົ້າ ກໍແນມເບິ່ງມັນກໍຄືບໍ່ໄດ້ລຸເນາະ. ເອົາຖ່ານ ຊິມີຫຼັກໄຟຟ້າແຮງສູງຜ່ານ ພີ່ນ້ອງເອີຍ ຢູ່ແຖວນີ້. ໂອ້ ຫຼັກໄຟຟ້າໃຫຍ່ ພໍດີຜ່ານເຕົາຖ່ານເລີຍ. ເອົາໄປຫາເອື້ອຍແອນນາກ່ອນ. ຍ່າງຜ່ານຄັນໜອງນີ້ລະໄປ ມັນຊິມີຄັນກາງເພິ່ນທ່ຽວຢູ່. ໃສ່ເກີບບູດມາພີ່ນ້ອງ ມັນກໍດັງກຶກໆໆ ຍັງບໍ່ເປື້ອນ ຢຽບຂີ້ເຖົ້າ. ຈະໃສ່ເບັດໄວ້ນີ້ພີ່ນ້ອງ ໃສ່ເບັດປະໄວ້. ໂອ້ ແອນນາລາວ ກອງຖ່ານຜູ້ດຽວ ເສົ້າເລີຍ. ຜູ້ຜັກບົວແມ່ເຖົ້າກໍນ້ຳເຕັມແລ້ວ ນ້ຳຖ້ວມລະ. ຍາມເຊົ້າພີ່ນ້ອງ ອາກາດໜາວໆ ອາຍນ້ຳກໍຂຶ້ນກຸ້ມໆແຖວໜອງ ເປັນອາຍນ້ຳ. ຍາມໜາວແຫຼະ ນ້ຳມັນຊິອຸ່ນໃນໜອງ ມັນເປັນອາຍນ້ຳຂຶ້ນ. ເຕົາຖ່ານເອື້ອຍແອນນາ ຜັກລາວກໍນ້ຳຖ້ວມໝົດລະ ບໍ່ໄດ້ຫົດເລີຍ. ຜັກແມ່ເຖົ້າ ຜັກເຂົາເອື້ອຍກອກເພິ່ນປູກໄວ້ກິນ ປູກນຳກັນ ຖາມເອື້ອຍແອນນາວ່າ. ນ້ຳຂຶ້ນມາເຖິງແລ້ວ. ເຕົາຖ່ານເອື້ອຍແອນນາ ລາວລົງມາກອງ ລາວຍ່າງຂຶ້ນໄປລະ ຈັກເພິ່ນຍ່າງຂຶ້ນໄປຫາຫຍັງ ຫຼືວ່າເພິ່ນລົງມາເບິ່ງຊື່ໆ. ເຕົາອ້າຍສຸກກັບຄັນກຸ້ມໆ ຄິດວ່າເພິ່ນກອງຟືນຊັ້ນດອກ ບໍ່ແມ່ນບໍ? ຟືນເພິ່ນຂົນມາວານນີ້ ທາງລຸງພາມີຂົນມາໃຫ້ເພິ່ນ. ປາດໂທ້ ຊິແລ້ວແລ້ວ ຫຼືລາວມາຍໍແຕ່ເຊົ້າເພິ່ນບໍ ກໍບໍ່ໄດ້ແນມເບິ່ງ. ແລ້ວລາວເມື່ອຍແລ້ວ ລາວກໍເມືອ ກັບຂຶ້ນເມືອແຫຼະ. ແນມມາຄືເຫັນກອງຟືນຢູ່ຊ່ວງໜຶ່ງ ຢູ່ພາກນະ ມານີ້ຈັກເມືອຕອນໃດ. ລາວມາກອງແຕ່ເຊົ້າພຸ້ນແຫຼະ ລາວເມື່ອຍ ລາວກໍກັບເມືອ ວ່າຊິມາເບິ່ງຊັ້ນດອກ. ລາວຍໍຂຶ້ນຜູ້ດຽວແລ້ວເດ້ພີ່ນ້ອງ ໄມ້ໃຫຍ່ໆ ລາວກໍຍໍຂຶ້ນ ແຕ່ຊຸດນີ້ຊິໄມ້ບໍ່ໃຫຍ່ປານໃດ ລາວກໍຊິຍໍຂຶ້ນງ່າຍ. ມາແຕ່ເກົ່າຍັງຖາມລາວຂຶ້ນແນວໃດກໍແມ່ເຖົ້າ ລາວເອົາຂຶ້ນໄດ້ໃດ໋ ຍໍຂຶ້ນຜູ້ດຽວລະ. ຫຼືວ່າແມ່ເຖົ້າໃຫ້ຢຸດຖ້າກັນບໍ? ແມ່ເຖົ້າກໍຊິມາກອງນຳ ມາເບິ່ງນຳ. ແມ່ເຖົ້າມານອນພີ້ມື້ນີ້ ວ່າຊິມາເບິ່ງລາວ ລາວບໍ່ຢູ່ຊ້ຳບາດນີ້. ກັບກ່ອນ ໄປເບິ່ງຂອງຜູ້ເຈົ້າກ່ອນພີ່ນ້ອງ ບາດນີ້ ລາວເມືອລະ. ມາບາດນີ້ຕາເວັນຂຶ້ນແລ້ວພີ່ນ້ອງເອີຍ. ຍ່າງໄປເບິ່ງປາກ່ອນ ວ່າຊິພາເບິ່ງປາ ເຫັນເອື້ອຍແອນນາກອງຖ່ານ ວ່າຊິຍ່າງໄປເບິ່ງລາວ ລາວພັດຢາກກ່ອນ ລາວເມືອ. ຂັງໃສ່ກະຖັງໄວ້. ມາພີ່ນ້ອງ ມາເບິ່ງປານຳກັນ. ສາຍເບັດພັນກັນໂຕນີ້ບາດນີ້ ສາຍເບັດພັນກັນ. ໂອ້ຍ ເອົາແລ້ວບາດນີ້ ເອົາເບັດກ່ຽວກັນຄັກເລີຍ. ຕັດແລ້ວນັ້ນ ເສັ້ນໝາກໃໝ່. ຄັກແທ້ບາດນີ້. ໂອ້ ປາດຸກໂຕໜຶ່ງ ໂຕບັກໃຫຍ່ໆ ຈັກວ່າແມ່ໄຂ່ຈັກທ້ອງຝູງ ແຕ່ຄືເກາະຄັກແທ້. ເອົາໃສ່ແຕ່ຄືນນີ້ພຸ້ນລະ ມັນກ່ຽວກັນ ບໍ່ໄດ້ປົດນະ ຢ້ານມັນເຕັ້ນອອກ ບໍ່ມີແນວກວກ. ອອກໄດ້ຢູ່ບໍ່? ເອົາໃສ່ຄົນລະທາງ ກໍເລີຍອອກບໍ່ໄດ້. ຕົວໜຶ່ງຫັ້ນປ່ອນໃສ່ທາງປາກກະຕຸກ ປາໂຕບໍ່ໃຫຍ່ ຕົວນີ້ໃສ່ທາງຂ້າງ. ຈັກວ່າໄດ້ຢູ່ບໍ່? ໂອ້ ພີ່ນ້ອງ ໂຕບັກໃຫຍ່ ໂຕໃຫຍ່ເຕີບເນາະ ພໍດີ ດີປີ້ງ. ໃສ່ໄວ້ກ່ອນ ແລ້ວກະໂຕນີ້ບັດນີ້ ໂຕນີ້ຊິເປັນປາຄໍ່ ສຽບຂຽດໄດ້ປາດຸກ ແຕ່ວ່າປາຄໍ່ກິນ ໃຫ້ປາດຸກກິນ ສຽບຂຽດຄາຄຳໄວ້ຈັກໜ້ອຍ. ໂອ້ຍ ຍັງເປັນໂຕໃຫຍ່ເຕີບ ອັນນີ້ກໍໄດ້ ພໍປີ້ງພໍແຈ່ວພີ່ນ້ອງ ໂຕງາມໆ. ໂຕທີສາມ ນີ້ ຕິດແຈ່ວ ພໍໄດ້ກິນຢູ່ ກໍບໍ່ໃສ່. ອີກໂຕໜຶ່ງນີ້ຄືຊິບໍ່ລອດ ບໍ່ເຫັນພູເລີຍ ເພາະບໍ່ໄດ້ໃສ່ເບັດ ບໍ່ໄດ້ເອົາມາທັງເບັດ ປົດເອົາແຕ່ປາມາ ມັນຢາກຍາວໆນີ້ແຫຼະ. ປາ ບໍ່ລອດຊ້ຳໂຕນີ້ ໂຕບັກໃຫຍ່. ປາ ເກັດຈົນລູນ ເບິ່ງ ສີ່ໂຕນະ ໄປຈັ່ງຄົວໄວ້ ໂຕໃຫຍ່ເຕີບນີ້ກໍໄດ້ ສີ່ໂຕບໍ່ ສີ່ໂຕ ເບິດແລ້ວພີ່ນ້ອງ. ຜົນງານສີ່ແຕ້ມ ຊິເອົາເຂົ້າຂັງໄວ້ຄືເກົ່າ ເພື່ອເຮັດກິນ. ຂັງໃສ່ອັນນີ້ຢ້ານມັນເຕັ້ນອອກ ມັນເຕັ້ນແລ້ວເບັດອັນນີ້ມັນຫຼູດ ເບັດບັກນ້ອຍໆນີ້ ມັນອອກເທື່ອໜຶ່ງ ກໍເລີຍເຈາະຖັງນີ້ໃສ່ ໄປຈັ່ງຄົວ ໄປຫາຫົດຖ່ານຫົດຫຍັງ. ເອົາ ຫົດຖ່ານພີ່ນ້ອງມັນ. ໂອ້ຍ ຈັບຊິສະບາຍເນາະບາດນີ້ ຂຶ້ນມາເທິງແຕ່ເກົ່າຫັ້ນ ລຸ່ມຜູ້ຍ່າງມັນໄປເອົາ ບາດນີ້ນ້ຳມັນຂຶ້ນເທິງ ກໍຊິສະບາຍ ຍ່າງຂຶ້ນມາຄາວດຽວ. ຄັນບໍ່ຫົດ ມັນລຸເບິດຄືນພີ່ນ້ອງ. ອັນນີ້ກໍຍັງລຸພໍແຮງ ເທື່ອແຕ່ລຸ ຖົມ ເທື່ອລຸ ເທື່ອລຸ. ກະປອມນ້ອຍກະເຂົ້າ. ເອົາໄປ ໄປ ໄປ ຈັກມາໄດ້ໃສ. ຍັງອີກກ່ອນ ຫົດຈົນທົ່ວເບິດເທິງໝົດແລ້ວພີ່ນ້ອງ. ຕອນເຊົ້າກັບຕອນກາງຄືນເພິ່ນຊິໄໝ້ແຮງຂຶ້ນມາເຈົ້າ ກາງຄືນຊິລຸກ. ຕອກໃສ່ຄຸ ເອົາຖ້ວຍຫົດເອົາ ເອົາອັນນີ້ນະຍໍຂຶ້ນໄປເທິງ ເພາະວ່າມັນສູງກວ່າເຮົາ ມັນຄືຫົດຜັກ. ຖ້າເຮົາບໍ່ຕົບມັນຊິຫຼຸໆ ພີ່ນ້ອງ ເພາະວ່າມັນບໍ່ແຕກ ໂຕມັນໃໝ່ແລ້ວມັນກໍຊິຍຸບລົງ ຖ້າເຮົາຕົບ ມັນຊິຫຼຸລະ. ຕັກນ້ຳມາຫົດອີກກ່ອນ. ຫົດແລ້ວແຫຼະພີ່ນ້ອງ ວ່ານີ້ ມັນກໍປຽກໄປເບິດແລ້ວ ຍັງແຕ່ແຖວທາງພີ້ມັນບໍ່ມີໃຜ ແລ້ວກໍບໍ່ໄດ້ຫົດ ມັນຫົດແຕ່ທາງພຸ້ນ. ຫົດອີກກ່ອນຄູ່ໜຶ່ງໃຫ້ມັນເບິດ ກະເທີນຕັກຂຶ້ນມາ. ໂທ້ ບາດນີ້ແລ້ວແລ້ວ ປຽກເບິດບາດນີ້. ທາງຂ້າງກໍຫົດ ແຕ່ສວຍມາມັນກໍແຫ້ງເບິດລະ ເພາະທາງໃນມັນບໍ່ໄດ້ປຽກ ເຮົາບໍ່ໄດ້ແຊ່ນ້ຳ ມັນກໍປຽກແຕ່ທາງນອກ ເພາະບໍ່ໃຫ້ຄວັນອອກຊື່ໆ. ແລ້ວແຫຼະພີ່ນ້ອງ ບາດນີ້ຕາເວັນກໍຂຶ້ນແລ້ວ ສວຍເຕີບແຫຼະ. ມາຫົດຖ່ານຕັ້ງແຕ່ເຊົ້າໆ ພີ່ນ້ອງ ລຸກຕັ້ງແຕ່ 5 ໂມງຕົງ ມາເບິ່ງຖ່ານ ແລ້ວກໍໄປຢາມເບັດແດ່. ໂດຍສຳລັບຄລິບນີ້ ບ່າວເກັ່ງກໍຊິຂໍຕົວຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເປັນຈັ່ງໃດກໍຝາກຕິດຕາມຮັບຊົມ ຝາກກົດໄລກົດແຊໃຫ້ບ່າວເກັ່ງແດ່ເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.